ຍ່າງໄປ ຍ່າງໄປ. ສະບາຍດີ ສະບາຍດີຍາມມື້ແລງ ມາພົບກັບຊ່ອງບ່າວເສືອຕາມເຄີຍ. ບ່າວເສືອເລີກວຽກມາແລ້ວກະມາແວ່ເຮືອນພີ່ນ້ອງ ມາຊອກເກັບຜັກເກັບໝີ່ໄປກິນມື້ນີ້. ຫາເກັບຜັກ ເກັບຜັກບົ້ງ ເກັບຜັກຕາມໜອງ ແລ້ວກະຊອກເກັບຫອຍນຳພ້ອມ. ພີ່ນ້ອງ ມີຮອດລີງພຸ້ນນະ ເຮືອນພີ່ນ້ອງບ່າວເສືອ ມີເບິດທຸກສັດ. ສີ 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 ເອົາເກັບຜັກບົ້ງກ່ອນ. ມີບໍ່ນໍຜັກນະ? ຄືບໍ່ເຫັນຍອດຜັກຮອດຕົ້ນ? ຜັກຫຍັງອັນນີ້? ຜັກຕົບ. ນີ້ຍອດຜັກບົ້ງ ຍອດງາມໆ ຍອດງາມໆ ຢູ່ຄອງໜອງທຳມະຊາດ ແຖວບ້ານພີ່ນ້ອງບ່າວເສືອພີ້ແຫຼະ. ອອກໄກມາໄກເຕີບຈາກບ້ານບ່າວເສືອ. ເລີກວຽກແລ້ວ ມາຫາຖ່າຍຄລິບ ມາຫາເກັບຜັກຫຼິ້ນ. ໄດ້ມາລະສີ່ຫ້າຍອດ. ພໍໄດ້ກິນບໍ່ນໍມື້ນີ້? ຄືພໍ່ລາວຕັດຖິ້ມເບິດແມ່ນບໍ່ນີ້? ມາ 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 ມາເກັບນຳກັນພີ່ນ້ອງ. ເກັບຜັກບົ້ງ. ອ້າວ ລົງຈັ່ງໃດນໍບາດນີ້? ເອົ້າ ມັນບໍ່ມີເກີບບູດນະ. ບໍ່ມີເກີບໂບກວ່າ. ຮະ? ນ້ຳບັກງາມຢູ່ນະ. ນັ້ນແຫຼະ ມາ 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 ມີອຸປະກອນລະ ມີອຸປະກອນລະ. ອ້າວ ມັນກະເລິກຢູ່ຄືເກົ່າມານີ້. ເອົາ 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 ຢຽບນ້ຳໄມ້ຕົວະ ນ້ຳມັນເຂົ້າຄືເກົ່າ. ບໍ່ ນັ້ນແຫຼະ. ເອີ ລາວຕັດຖິ້ມເບິດເນາະ. ທຳມະດາມັນຍອດບັກງາມໆພຸ້ນຕົວນີ້. ເອີຍ ແມ່ ໂອ້ ໃສ່ກະຊ່ຳບໍ່ໃສ່ ນ້ຳເຂົ້າຄືເກົ່າ. ແຕ່ວ່າຄັນຝົນຕົກຄ່ຳນີ້ມັນໂປ່ງຂຶ້ນມາ ມີແຕ່ຍອດງາມເລີຍນີ້. ເຈົ້າຊິຕັດໄປໃຫ້ກະຕ່າຍບໍ່ນີ້? ອ້າວ ອ້າວ ມັນຖືກຕົກອີ່ຫຍັງວະ? ໂອ້ຍ ໃສ່ກະຊ່ຳບໍ່ໃສ່ ນ້ຳເຂົ້າຄືເກົ່າພີ່ນ້ອງ. ໄປ ໄປໝ່ອງໃໝ່. ເຮັດຫຍັງລູກ? ລູກເຮັດຫຍັງ? ຮະ? ໄປຊິເບັດ. ເກັບຜັກເກັບຫຍ້າກິນ. ຜັກກ້ານຈອງ ໃຊ່ປະ? ເອົາຍອດມັນບາ ຜັກກ້ານຈອງ. ຍອດອ່ອນມັນ ດອກມັນກໍກິນໄດ້ແມ່ນບໍ່? ເອົາບໍ່ເປັນ. ຂວດເປັດທັງໃດລູກ? ອັນໃດ? ນີ້ກິນໄດ້ຊະບໍ່? ເອີ ຕ້ອງເອົາອ່ອນໆແນວນີ້ແມ່ນບໍ່? ແມ່ນຫຍັງ? ມັນນ້ອຍໂພດຕິບໍ່? ຈັກ. ໂອ້ຍ ມາ ລົງມາເຮັດຫຍັງ? ຫັ້ນນະ ຂ້າງໜ້າພຸ້ນນະ. ມັນລົງໄປບໍ່ໄດ້. ໂອ້ຍ ໂອ້ຍ ຕັດລົງຕ່ຳໆນີ້ແມ່ ອ່ອນໆໜຶ່ງພຸ້ນນະ. ບໍ່ລົງມາລູກ ລົງມາ. ເອີ ຈີຈີລົງມາ. ປ້າມັນຢູ່ຫວ່າງກາງພຸ້ນນະ ຈະໄປເອົາດູ. ເອົ້າ ຂຶ້ນໄປ. ໂອ້ ໄດ້ພໍກິນຍ້ອນເດ້ນີ້ ພໍຕຳແຈ່ວ ພໍສຸບຍ້ອນແລ້ວນີ້. ມີເຮືອພ້ອມ ມີດອກບົວ. ເຮືອຂີ່ໄດ້ບໍ່ນີ້? ຢ້ານປີ້ນ. ໂອ້ ດອກບົວ ດອກບົວ. ທາງພຸ້ນກໍທົ່ງໄຮ່ທົ່ງນາ. ມາ ມາ ມາເກັບຕໍ່ອີກພີ່ນ້ອງ ແຕ່ຍອດອວບໆງາມໆ. ຜັກບົ້ງໜອງທຳມະຊາດ. ມັນຢູ່ກາງນ້ຳເວີຍ ມີເຮືອລົງໄປເກັບໄດ້ເນາະ. ໜໍ່ໄມ້ກໍມີເດ້ນີ້ ແກງໜໍ່ໄມ້. ໂອ້ ມື້ໜ້າຊິໄດ້ມາຂໍໜໍ່ໄມ້ລາວໄປແກງແລ້ວນີ້ ໜໍ່ໄມ້ ຈັກໜໍ່ເນາະ. ໂອ້ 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 ບໍ່ມີຫອຍເນາະ ໄດ້ຫອຍໄປກິນນຳຢູ່. ໄດ້ພໍກິນຢູ່ໄດ໋ ເຫັນວ່າກໍໄດ້. ຫາກິນເປັນຢູ່ ໝາກມ່ວງກໍເຕັມ. ສ້ອມກ່ອນ. ພໍກິນຢູ່ເດ້. ໝານຢູ່ ໝານຢູ່ ໝານຢູ່. ໄປລວກກິນກັບປົ່ນເນາະ. ສີ ກິນໝາກມ່ວງບໍ່ສີ? ມ່ວງໃຫ້ສີກິນກ່ອນ. ອ່ະ ສີ ອັບ ອ່ະ ແຊບບໍ່? ວິວໄດ້ບໍ່ພີ່ນ້ອງ? ວິວຢູ່ໜອງ ມັກຫຼາຍບັນຍາກາດນັ້ນ. ອັນນີ້ມີແຕ່ຍອດງາມໆ. ໄດ້ອັນນີ້ນຳພ້ອມ ຜັກກ້ານຈອງ. ແຊບບໍ່ສີ ແຊບບໍ່? ເອົາອີກຫວາສີ? ເອົາອີກຫວາ? ກິນເບິດກ່ອນ. ໄດ້ພໍກິນຢູ່ໄດ໋ນີ້. ເອົາລະ ວ່າຊິມາເກັບບັກຫອຍ ບໍ່ໄດ້ບັກຫອຍກໍໄດ້ຜັກໄປກິນເອົາ. ໃຫ້ມັນຝົນຕົກອີກກ່ອນເນາະ ຈຶ່ງຊິໄດ້ບັກຫອຍຕິບໍ. ເມືອກ່ອນເດີສີ ໄປກ່ອນເດີ. ຕູ້ນີ້ລາວປູກຫຍັງກໍພໍໄດ້ກິນເບິດ ກົກບັກມ່ວງບັກໝີ່ລາວ. ເບິ່ງ ເຮົາປູກຫຍັງກໍໄດ້ກິນແລ້ວລ້ຽງເບິດຖ້ວນທຸກແນວ ກະຕ່າຍກະລ້ຽງ ປາກະລ້ຽງ ເບິ່ງປາລາວ ອ່າງປາລາວ ປາດຸກ ຕົວໃຫຍ່ວ່ະ ປາດຸກພັນ ອັນນີ້ຕົວໃຫຍ່ ປາທິໂດ ລ້ຽງຫຼາຍແທ້ວ່າໂຕນີ້. ຕົວໃຫຍ່ ຕົວນ້ອຍອັນນີ້ນະ ອັນຄອກຫຍັງ ກົບກໍມີ ອ້າວ ມີຮອດກົບ. ໂອ້ ລາວລ້ຽງຮອດກົບພຸ້ນນະ. ກົບ ອັນນີ້ປາຫຍັງ? ລ້ຽງຫຼາຍສັດແທ້ໂຕນີ້. ມີຄອກຫຍັງ? ບໍ່ມີຫຍັງ. ປາຕິອັນນີ້ ກົບປາລ້ຽງເບິດໂຕນີ້. ໄກ່ເກີກໍມີ. ບັນຍາກາດ ໂອ້ ໄດ້ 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 ຕົ້ນເພາະ ຕົ້ນພ້າວ. ໄປເບິ່ງກະຕ່າຍລາວກ່ອນ. ເບິ່ງຄອກກະຕ່າຍເພິ່ນ. ໄປເບິດແລ້ວ. ມັນຢ້ານ ມັນອາຍວ່ະ. ອ້າ ເມື່ອກີ້ຍັງເຫັນ. ຕາຍກໍມີ. ປາກ້ວຍລາວ ດົນໆໄດ້ມາ ຄືບັນຍາກາດແບບນີ້ກໍຄືວ່າ ຄິດຮອດບັນຍາກາດເກົ່າໆ. ຫາຢູ່ຫາກິນແບບທຳມະ ໝາກມ່ວງລາວ. ກີ້ລາວແຮ່ງລ້ຽງອັນແບ້ລ້ຽງໝູນຳພ້ອມຕົວະ. ມື້ນີ້ບໍ່ເຫັນແບ້ບໍ່ເຫັນໝູແລ້ວລະ ໜ້າຈະຂາຍເບິດແລ້ວຕິແຫຼະ. ມີຈັກໂຕເນາະກະຕ່າຍ ມັນບໍ່ອອກມາກິນ. ມັນລີ້ ມັນລີ້ ມັນລີ້ຢູ່ໃນ ມັນລີ້ຢູ່ນີ້ ນີ້ ມັນລີ້ຢູ່ໃນຮູນີ້ນຳ ສອງສາມໂຕ. ຢ້ານຄົນ ບໍ່ລຶ້ງ. ຄລິບນີ້ບ່າວເສືອກໍຝາກໄວ້ສ່ຳນີ້ແຫຼະເດີ. ກ່ອນອື່ນເບິດ ບ່າວເສືອກໍຂອບອົກຂອບໃຈທຸກຄົນທີ່ເຂົ້າມາເບິ່ງ ເຂົ້າມາເມັ້ນ ເປັນກຳລັງໃຈທີ່ດີ ເຂົ້າມາຕິດຕາມເບິ່ງຄລິບບ່າວເສືອ ກໍຢ່າລືມເບິ່ງໂຄສະນາພ້ອມເດີ. ຄລິບນີ້ກໍຝາກໄປສ່ຳນີ້ລະ ໄປກ່ອນ ສະບາຍດີ.